ອາຫານການກິນຂອງເຮົາ ອາຫານຄາຍຂອງເຮົາ ອັນນີ້ກໍເປັນຕົ້ມໄຂ່ ມື້ນີ້ຈະມີຕົ້ມໄຂ່ເນາະ. ຕິກວ່າຊິເຮັດໜຶ້ງໄຂ່ລູກ ແຕ່ວ່າມັນກໍຊິຮອດປີໃໝ່ລະ ຢ້ານແບບວ່າເຂົາເຈົ້າໄປຫຼິ້ນວັນອື່ນນະ ກໍຄືຊິບໍ່ໄດ້ຂາຍນະ ກໍເລີຍວ່າບໍ່ໄດ້ສັ່ງມາ. ແລະ ອັນນີ້ແມ່ນອັນທອດຂາໄກ່ຂອງເຮົານີ້ ທຸກຄົນເບິ່ງ ເບິ່ງແມ ງາມໆເນາະ. ເຮົາຈະຈຸບແປ້ງເທື່ອລະອັນ ເທື່ອລະອັນ. ອັນນີ້ຕິກກໍເຄີຍເຮັດກິນເທື່ອໜຶ່ງລະ ຊ່ວງໜຶ່ງມັນດັງໆ ອັນທອດຕີນໄກ່ສະໃພ້ຈີນຫັ້ນນະ ກໍເລີຍເອົາມາລອງເຮັດ ກໍແຊບເດ້ ກິນກັບຕຳນີ້ແຊບ. ອັນນີ້ແມ່ນອັນຂາໄກ່ນີ້ແມ່ນຕິກເອືອບໃສ່ອັນຂະໜໍ່ ແລ້ວກໍພິກໄທລະເດີ. ເຂົາເຈົ້າວ່າເອົາມາຈຸບນ້ຳ ແລ້ວກໍເອົາມານີ້ອີກ ຈຸບແປ້ງອີກ ເຮັດແບບ ຄັນຢາກໃຫ້ຟູຫຼາຍກໍເຮັດຫຼາຍເທື່ອຊີ້ນະ ຕິກຈະເຮັດຢູ່ປະມານສາມເທື່ອ. ເຮົາເອົາແປ້ງໃສ່ແລ້ວເຮົາກໍຈະເນັ້ນໆໆ ໃສ່ນ້ຳຊາວກີ້. ມັນເປັນຄືເຄື່ອງເທດອັນຈີນຫັ້ນນະ ຊີມເບິ່ງ. ເຫັນເຈົ້າກິນແຊບແທ້ແຊບວ່າ. ທຳມະດາໄປອຸ່ນອີກເນາະ ແຕ່ວ່າອັນນີ້ຕິກເອົາມາກິນໃຫ້ເບິ່ງ ບໍ່ໄດ້ອຸ່ນ ແກະກິນໄດ້ເລີຍເນາະ. ສະບາຍດີ ສະບາຍດີຕອນເຊົ້າເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ້ອງຊານ. ມື້ນີ້ກໍຊິມາເປີດຮ້ານແຕ່ເຊົ້າເນາະ ແລ້ວກໍມີອັນໄທເກີສັ່ງເປັນຮອດດອກຊີສ ອັນໄວ້ທອດແບບໄປກິນຢູ່ໂຮງຮຽນເນາະ ແລ້ວຍັງຊິຟ້າວທອດອັນຮອດດອກໃຫ້ໄທເກີອີກ. ດຽວມາເປີດຮ້ານກ່ອນ ນີ້ມາເປີດແຕ່ເຊົ້າເລີຍ. ເມື່ອຄືນນີ້ແມ່ນພວກອັນສາວຄູນົກ ສາວຄູຈີ ອັນສາວຄູນຸດວ່າຊັ້ນ ຄູນຸດ ແລ້ວກະສາວອີໄຊກັບໝູ່ເຂົາເຈົ້າເນາະ ມາຫຼິ້ນນຳເມື່ອຄືນນີ້ນະ ແລ້ວກໍກຽມເຄື່ອງຂາຍເປັນທອດເຟຣນຟຣາຍອີ່ຫຍັງ ຕົ້ມດົນໂພດ ກໍເລີຍບໍ່ໄດ້ທອດໂຕເກົ່າ ແລ້ວກໍເລີຍຊື້ໂຕໃໝ່ມາ ອັນທີ່ທອດໃໝ່ມື້ນີ້. ອີແມ່ວ່າມີແປ້ງມັນວ່າຊັ້ນ ເຂົາເຈົ້າຕ້ອງໄດ້ໃສ່ແປ້ງມັນເນາະ ແຕ່ວ່າມີແປ້ງມັນແລ້ວບໍ່ຊື້ກໍໄດ້ ບັດຊິເຮັດມາບໍ່ມີ ກໍເລີຍຕົ້ມປະໄວ້ໜ້ອຍໜຶ່ງ ແລ້ວຈັກໜ້ອຍນີ້ຊິອອກໄປຊື້ແປ້ງມັນເນາະ ກຽມເຄື່ອງຫຍັງແລ້ວ ແລ້ວຊິອອກໄປຊື້ແປ້ງມັນ ແລ້ວກໍທອດ. ດຽວເປີດຮ້ານກ່ອນ ດຽວເອົາເຄື່ອງອອກກ່ອນ ເປີດຮ້ານກ່ອນ ເພາະວ່ານີ້ຊິໄດ້ທອດ ເດັກນ້ອຍມາເບິ່ງວ່າອັນເຮັດອີ່ຫຍັງເຊີ. ເພາະວ່າເຄື່ອງອັນນີ້ເກັບເຂົ້າໃນເຮືອນເບິດ ຄ້ານຄົນເຂົ້າຄົນອອກເນາະ ມັນຫຼາຍຢ່າງຫຼາຍອັນ. ຊື້ເອົາລູກຊີ້ນມາໃຫ້ອີ່ພອນ ປະມານໄດ້ເບິດ 10 ປາຍລ້ານ ຊື້ຕູ້ ລັອກລໍ້ຖື ເພາະວ່າເຮັດງົບປະຢັດເລີຍ. ແຮກໝານອອເດີຂະໜົມ ແຮກໝານແຕ່ເຊົ້າ ແຮກໝານແຕ່ເຊົ້າເພິ່ນວ່ານີ້. ອັນນີ້ແມ່ນເຮົາເກັບ ອັນ ເອົາໄປໄວ້ໃນເຮືອນເບິດ ເຄື່ອງອີ່ຫຍັງເຮົາ. ລົບເບິດລະ. ຊ່ວງເຊົ້ານີ້ມັນແດດແຮງມາແຕ່ພຸ້ນ. ເງິນໝານ ເງິນໝານ ຕາສົມບູນ. ດຽວເອົາຂະໜົມອັນນີ້ໄປ ເມື່ອວານນີ້ກໍໄດ້ຂາຍໄປສອງຖົງ ຂະໜົມອັນນີ້ເນາະ ຂະໜົມຕາຫວານນີ້ນະ. ຖົງນີ້ຖົງໜຶ່ງ ຖົງນີ້ຖົງໜຶ່ງ. ອັນນີ້ປຸກໄວ້. ໄວ້ກິນລະຮ້າຍຫວາ? ເອີ ໄວ້ກິນລະບໍ່ຮ້າຍຄືຫວາ? ເອົາ ລັງເບຍແມ່ນເອົາໄວ້ ອັນ ຢູ່ໃນເຮືອນເນາະ ກັບເກັບແບບຊີ້ທີ່ເຫຼືອ ເພາະວ່າຢ້ານເຂົາເຈົ້າລັກ ກໍເລີຍວ່າເອົາໄປໄວ້ໃນເຮືອນ. ດຽວເອົາສຳເລັດໃຫ້ອີ່ແມ່ກ່ອນ ອີ່ແມ່ ອັນ ໄປຫວີເຂົ້າ ແລ້ວເພິ່ນຈະທຳທຸລະສ່ວນຕົວ. ຍັງຟ້າວທອດອັນນັ້ນ ຮອດດອກໃຫ້ໄທເກີເນາະ ຢ້ານໄທເກີມາ. ຕອນນີ້ກໍ 7 ໂມງຫຍັງລະ ແຕ່ໄທເກີໜ້າຈະມາ 7 ໂມງປາຍ. ແຊບບໍ່? ແຊບບໍ່? ເຢິງ ແຊບບໍ່? ແຊບ. ເບິ່ງຕົວເອງ ແຊບບໍ່? ແຊບ. Morning ສະບາຍດີໄວ້ ສະບາຍດີ ສະບາຍດີເດີແມ່. ເອີຍ ເອີຍ ມັນຄືວ່າອັນ ມັນແທ້ວະ. ເປັນຫຍັງ? ເມື່ອກີ້ຍັງແຂກແຍກໆໆໆໃສ່ຢູ່. ງົງຫວາ ງົງຫວາ ອາຫຍັງງົງຫວາ. ເອົາ ມາກິນແດ່ ກິນແດ່ ກິນແດ່ ມາໆແດ່ ມາໆ ມາໆ. ເຫັນ ໂອ້ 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 ເອີ ເອີ ຕົກຊ້ຳ. ບໍ່ໄດ້ກິນທັງສອງເລີຍ. ເອົາໃໝ່ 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 ເອົາໃໝ່ເດີ. ຍິ້ມກ່ອນ ຍິ້ມກ່ອນ ຍິ້ມຫວານກ່ອນ ຍິ້ມຫວານ ເອົາຂະໜົມໃໝ່ ຍິ້ມຫວານກ່ອນນະ. ເອີ ຍິ້ມຫວານກ່ອນ ເອົາໃໝ່ ຍິ້ມຫວານກ່ອນ. ໂອ້ຍ ຕາຍລະ ທອດຕີນໄກ່ລະ ຈະທອດອັນ ເຟຣນຊ໌ຟຣາຍມັນເຮັດແລ້ວລະ ແຊ່ຟຣິດໄວ້ລະ. ເຂົາເຈົ້າວ່າແຊ່ຟຣິດລະມາທອດມັນຈຶ່ງອັນ ແຊບ ຫຼືວ່າມັນຈຶ່ງກອບບໍ. ທອດຕີນໄກ່ແລ້ວຈຶ່ງມາທອດຂາໄກ່. ນີ້ເຮົາຈະຈຸບແປ້ງເທື່ອລະອັນ ເທື່ອລະອັນ. ອັນນີ້ຕິກກໍເຄີຍເຮັດກິນເທື່ອໜຶ່ງລະ. ຊ່ວງໜຶ່ງມັນດັງໆ ອັນ ທອດຕີນໄກ່ສະໃພ້ຈີນຫັ້ນນະ ກໍເລີຍເອົາມາລອງເຮັດ ກໍແຊບເດ້. ກິນກັບຕຳນີ້ແຊບ. ຄຳເຢິງນີ້ ດື້ແຕ່ເຊົ້າເລີຍມື້ນີ້ ເກືອກຂີ້ດິນ ໃຫ້ເກືອກຂີ້ດິນ. ອີ່ແມ່ເອົາເກືອກຫັ້ນ ດີໃຈຂະໜາດ. ນ້ຳກະແຫ້ງ ມື້ເຊົ້ານີ້ລ້າງຖ້ວຍ ໄດ້ມາໄດ້ໜ້ອຍໜຶ່ງແລ້ວນ້ຳແຫ້ງ. ເຂົາວ່າຊິປິດໄຟ ຄືບໍ່ເຫັນປິດເນາະ. ອ້າວ ປ່ຽນລະ ໄຟແດງ. ວ່າຢູ່ ຄືວ່າປິດ 8 ໂມງ 8 ໂມງແລ້ວຍັງບໍ່ເຫັນປິດ. ເຂົາວ່າຊິປິດສາມມື້. ໂອ້ ແປ້ງເບິດລະ ຕີແປ້ງອີກ. ໃສ່ລົດດີເອົາບັດນີ້ເນາະ. ດີແຕ່ບໍ່ໄດ້ຕີຫຼາຍ. ໃຫ້ແມ່ນເບິ່ງ. ດຽວຕີແປ້ງຂຶ້ນກ່ອນ. ເຄື່ອງກໍຊິເປັນປະຍຸມະຍະແດ່ທຸກຄົນເອີຍ ເພາະວ່າກຽມເຄື່ອງຂາຍຍັງບໍ່ແລ້ວອີ່ຫຍັງປານນີ້. ທັງວົນແຕ່ງກິນມື້ເຊົ້ານີ້ ລວກຜັກຕົ້ມໄຂ່ແລ້ວ. ແຕ່ວ່າຕິ ອູ້ ຕິຍັງບໍ່ໄດ້ກິນເຂົ້າ ມີແຕ່ອີ່ພໍ່ອີ່ແມ່ກິນ. ເຮັດເທື່ອລະໜ້ອຍ ເພາະວ່າຢ້ານມັນເຫຼືອແລ້ວມັນຊິຖິ້ມລະລາຫັ້ນນະ ມັນເອົາໄວ້ບໍ່ໄດ້ເດ້ເນາະ. ນີ້ ໃສ່ແປ້ງ ອັນ ແປ້ງທອດ ແລ້ວກະມາໃສ່ຂະໜໍ. ໃສ່ຂະໜໍນີ້ມັນຈະເພີ່ມຄວາມນົວ. ໂອເຄ ຊື້ໄປໃສ່ເປັນເກືອເປັນນົວ. ແລ້ວກະເຕີມນ້ຳ. ເຕີມນ້ຳແລ້ວກະຕ້ອງແບບຄົນໃຫ້ມັນເປັນແລ້ວໆ ໃຫ້ມັນແຕກໆ ໃຫ້ມັນອັນ ປະສົມເຂົ້າກັນດີໆ. ນ້ຳນີ້ໃສ່ເທື່ອລະໜ້ອຍເນາະ ເພາະວ່າຢ້ານມັນແຫຼວເກີນຫັ້ນນະ. ຖ້າວ່າມີອັນຕີແປ້ງຫັ້ນແຮ່ງຄັກເນາະ ແຕ່ວ່າເຮົາບໍ່ມີ. ບາງຄົນກະໃຊ້ອັນ ອີ່ຫຍັງເກາະ ສ້ອມກະໄດ້ ແຕ່ວ່າອັນນີ້ຕິກຊິໃຊ້ເປັນມືເລີຍ ໃຊ້ມືຖະໜັດກວ່າເນາະ. ແບບຄົນໆໆນີ້ແບບ ໄປປະມານໜຶ່ງແລ້ວມັນກະຈະເຂົ້າກັນຫັ້ນນະ. ໂອ້ຍ ເດ ມັນແບບເລີ່ມເຫຼືອງທອງແລ້ວ ເຮົາກະປີ້ນມັນເລີຍເນາະ. ໃສ່ເບື້ອງຊ້າຍເດ້ບາດນີ້. ອັນນີ້ແກະບໍ່ໄດ້ລະ ມັນແກະລະເປື້ອນ. ຄ່ອຍປີ້ນມັນ. ທີ່ຈິງໃຊ້ອັນໝໍ້ໃຫຍ່ເນາະ ມັນກະຈະ ນ້ຳມັນຈະຖ້ວມກວ່າ ຫຼືວ່າໝໍ້ອັນແກງຫັ້ນນະ. ແຕ່ວ່າອັນນີ້ເຮົາໄດ້ໃສ່ນ້ຳມັນອັນ ໃສ່ໝໍ້ນີ້ ແລ້ວກະເລີຍວ່າຢ່າຊະຫັ້ນນະ. ຄ່ອຍອັນທອດໄປເທື່ອລະ ໄດ້ຈັກຕີນບາດນີ້ ສອງ ສີ່ ຫົກ ແປດ ແປດຕີນ. ເພາະວ່າຕິກກະເຮັດບໍ່ຫຼາຍເດ ບໍ່ໄດ້ເຮັດຫຼາຍເນາະ ບໍ່ເປັນຫຍັງ ທອດເທື່ອລະໜ້ອຍໄປ. ເສື້ອແຂນຍາວກັບໂສ້ງຍາວມາ ເພາະວ່າມັນຮ້ອນເນາະ ຢູ່ໜ້າເຕົາ. ຫຼັງຈາກທີ່ມັນເປັນອັນສີເຫຼືອງທອງແບບນີ້ແລ້ວກະຖືວ່າໄດ້ເນາະ ສຸກ. ເພາະວ່າ ລືມ ຕີນໄກ່ນີ້ເຮົາຕົ້ມແລ້ວເນາະ ເຮົາຕົ້ມແລ້ວກະນອກນ້ຳແຂງໄວ້ລະ. ເຮົາທອດໃຫ້ອັນສີແປ້ງມັນເຫຼືອງງາມ ແລ້ວກະເອົາອອກໄດ້ເລີຍ. ອັນນີ້ຖ້າອີກຈັກໜ້ອຍ. ນີ້ ກະຊິປະມານນີ້ລະ. ໂອ້ຍ ບໍ່ເຫັນເນາະ. ສີສວຍໄໝ? ເບິ່ງຄືວ່າແປ້ງຍັງຂາວ. ວ່າຊິບໍ່ຖອດຖົງມື ສຸດທ້າຍກະໄດ້ຖອດ ເພາະວ່າມັນຫຍຸ້ງຍາກ ບໍ່ຖະໜັດ. ຖອດແລ້ວອັນຂາດອີກເດ້ຫັ້ນນະ ເປື້ອນເບິດ. ໂຕນີ້ຍັງຂາວຢູ່. ດຽວເຮົາພັກໄວ້ໃຫ້ມັນສະເດັດນ້ຳມັນກ່ອນ. ມາທຸກຄົນ ບັດນີ້ເຮົາຊິມາທອດຂາໄກ່ເນາະ. ອັນນີ້ກະຄືຂາໄກ່ທີ່ເຮົາແຜ່ອອກແລ້ວ. ແລ້ວມາໄປເບິ່ງວິທີເຮັດເນາະ ເຂົາເຈົ້າວ່າແບບເຮັດຈັ່ງໃດໃຫ້ມັນຟູໆຫັ້ນນະ. ກະຄືແບບນີ້ ໃສ່ແປ້ງທອດກອບ ໃສ່ແລ້ວກະຈະເນັ້ນໆ. ອັນນີ້ແມ່ນອັນ ຂາໄກ່ນີ້ແມ່ນຕິກເອືອບໃສ່ອັນ ຄະນໍ ແລ້ວກະພິກໄທລະເດີ. ເຂົາເຈົ້າວ່າເອົາມາຈຸບນ້ຳ ແລ້ວກະເອົາມານີ້ອີກ ຈຸບແປ້ງອີກ. ເຮັດແບບ ຄັນຢາກໃຫ້ຟູຫຼາຍກະເຮັດຫຼາຍເທື່ອຊີ້ນະ. ຕິກຈະເຮັດຢູ່ປະມານສາມເທື່ອ. ເຮົາເອົາແປ້ງໃສ່ແລ້ວເຮົາກະຈະເນັ້ນໆໆພ້ອມ. ລອງເບິ່ງສູດນີ້. ແລ້ວກະປີ້ນເບື້ອງ ເຮັດຄືເກົ່າ. ຕິກເຮັດໄປລະຂາໜຶ່ງກີ້ເນາະ ແລ້ວກະເອົາມາຈຸບນ້ຳອີກ. ທີແລກຕິກກະວ່າມັນແປ້ງມັນກະຊິບໍ່ອອກເບິດບໍ່. ເຮົາໄປຈຸບນ້ຳແບບນີ້ ຈຸບແປ້ງແລ້ວຈຸບນ້ຳ ຈຸບແປ້ງແລ້ວຈຸບນ້ຳຊີ້ນະ. ແຕ່ຄັນແປ້ງມັນແໜ້ນແລ້ວມັນກະຈະຕິດເດ້ ມັນກະບໍ່ອອກເດ້. ນີ້ ສ່ຳນີ້ກະພໍລະ ແລ້ວກະລົງທອດ. ແຕ່ວ່າໂຕນີ້ຫັ້ນຂາບໍ່ໃຫຍ່ເດີ ຈະຂາອ່າວນ້ອຍ. ເນາະ ເດ້ ໄກ່ຊຸບແປ້ງທອດ ແລ້ວກະມາທອດເລີຍ. ຊິທົດລອງຖອດເບິ່ງກ່ອນ ຄັນວ່າມັນງາມໂອເຄ ແລ້ວກະຈະຖອດທັງໝົດເລີຍ. ດຽວຈະເຕີມນ້ຳມັນໃສ່ຢູ່ເນາະ ກະຊິປະມານນີ້ ຖ້າເບິ່ງອັນວ່າເຮົາຖອດແລ້ວມັນຈະຟູສ່ຳໃດ. ໂອ້ ທຸກຄົນ ໄດ້ຢູ່ ໄດ້ຢູ່ເນາະ ມັນຟູຢູ່ ກໍເລີຍວ່າເຮັດຕື່ມອີກອັນ ສາມສີ່ອັນ. ນີ້ ເວລາເດ ໂຕນີ້ແມ່ນໂຕແລກ ໂຕແລກເນາະ ມັນຟູຢູ່ ກໍເລີຍວ່າເຮັດຕໍ່ເລີຍເນາະ. ຊຸບແປ້ງເຮັດອັນວິທີນີ້ ຖືວ່າໂອເຄເລີຍ ໄກ່ກໍງາມເນາະ ອອກເປັນຕ່ອນເປັນເກັດ ເປັນເກັດ. ອຸ້ຍ ແປ້ງຕິດມືຢູ່ ອັນເປັນເກັດ ອັນແປ້ງທີ່ງາມເນາະ. ຈຶ່ງເຫັນຢູ່ໃນຄລິບເຂົາເຈົ້າແບບວ່າສອນວິທີເຮັດຫັ້ນນະ. ອັນນີ້ແມ່ນເປັນອັນ ຕິກເບິ່ງຄລິບ ມັນເປັນຄົນໄທເນາະ ຄົນໄທ ອັນເຂົາເຈົ້າສອນເຮັດຊຸບ ຂາໄກ່ຊຸບແປ້ງທອດແບບນີ້ຈະງາມເນາະ ເກັດອັນແປ້ງມັນຈະງາມວ່າຊັ້ນ. ຕິກກໍເລີຍວ່າບັນທຶກໄວ້ ແລ້ວກໍເອົາມາລອງເຮັດເບິ່ງ ກະ ໂອ້ ກະຖືວ່າໂອເຄເລີຍ ວິທີນີ້ ທຳມາຫາກິນໄດ້ເລີຍ ສ້າງອາຊີບໄດ້ເລີຍ. ອັນນີ້ຕິກຈະທອດສ່ຳນີ້ກ່ອນ ແລ້ວເຮົາຈຶ່ງຊິມາຊຸບທອດໃໝ່. ເຂົາເຈົ້າບອກວ່າບໍ່ໃຫ້ຊຸບປະໄວ້ເນາະ ມີແຕ່ວ່າເອືອບປະໄວ້ ແລະ ເວລາເຮົາຈະທອດຈຶ່ງເອົາມາຊຸບແປ້ງ ແລ້ວກະເອົາລົງທອດເລີຍ ມັນຈະງາມ. ຖ້າວ່າເຮົາອັນຊຸບແປ້ງປະໄວ້ແລ້ວມັນຈະບໍ່ງາມ ວ່າຊັ້ນເດ. ຕິກກໍບໍ່ຮູ້ແຫຼະເນາະ ເຮັດຕາມສູດເຂົາເຈົ້າ ກໍເຮັດຕາມເຂົາເຈົ້າເວົ້າຫັ້ນເລີຍ. ເບິ່ງສະພາບຕອນນີ້ກໍຄືຍັງບໍ່ໄດ້ເຮັດຫຍັງເລີຍ ໜ້າກໍຍັງບໍ່ທັນໄດ້ລ້າງຊ້ຳນະ. ຕື່ນມາແຕ່ເຊົ້າກໍມາເປີດຮ້ານເລີຍ ເຮັດແນວກິນເລີຍເນາະ ເຮັດແນວຂາຍເລີຍ ເພາະວ່າຢ້ານຈະບໍ່ທັນ ສົມມຸດວ່າມີລູກຄ້າມາແລ້ວ ອັນໃດກໍບໍ່ທັນແລ້ວຊີ້ນະ. ຂະໜາດເຮັດສ່ຳນີ້ນະ ເປັນຕອນສວຍນີ້ 11 12 ໂມງແລ້ວນີ້ນະ ບໍ່ໄດ້ເບິ່ງໂມງກັນ ກະວ່າປະມານ 11 12 ໂມງ ຍັງຫາກະໄດ້ທອດຂາໄກ່. ມີໝູ່ແຊັດມາຢູ່ວ່າ ອັນ ແລ້ວລະບໍ່ ອັນເຟຣນຊ໌ຟຣາຍກັບທອດຂາໄກ່ນີ້ນະ ເພິ່ນວ່າເພິ່ນຊິມາອຸດໜູນ ເພິ່ນຊິມາຊີມເນາະ ວ່າລູກເພິ່ນມັກ. ຕິກກໍວ່າກຳລັງທອດຂາໄກ່ເດີ ເຟຣນຊ໌ຟຣາຍແມ່ນອັນ ຕິກຊຸບແປ້ງ ໃສ່ແປ້ງມັນຫັ້ນແລ້ວ ໃສ່ແປ້ງມັນແລ້ວ ອັນມື້ເຊົ້ານີ້ ແລ້ວກໍເອົາໄວ້ຊ່ອງຟຣີດ ເຂົາເຈົ້າວ່າທຸກຢ່າງເບິ່ງຄລິບເບິດເລີຍ. ທຸກຢ່າງແມ່ນເບິ່ງຄລິບເບິດເລີຍນະ ເຮັດອັນນີ້ນີ້ນະ ຊຸບແປ້ງເນາະ ຊາວໆ ໃສ່ແປ້ງມັນຫັ້ນນະ ແລ້ວກໍໃສ່ຖົງ ແລ້ວໄປໃສ່ຊ່ອງຟຣີດໄວ້ໃຫ້ມັນແຂງລະ ບາດນັ້ນຈຶ່ງເອົາອອກມາທອດ ມັນຈະກອບນອກນຸ້ມໃນວ່າຊັ້ນ. ຕອນນີ້ຕິກເອົາໃສ່ແຕ່ເຊົ້າແລ້ວ ເອົາອັນແປ້ງມັນໃສ່ ແລ້ວກະໃສ່ຖົງມັນຝຣັ່ງຫັ້ນນະເນາະ ຕົ້ມໜ້ອຍໜຶ່ງ ແລ້ວອັນເອົາອອກມາພັກໄວ້ ສະເດັດນ້ຳ ແລ້ວກະເອົາແປ້ງມັນຄົນໆໆເນາະ ຊາວເຂົ້າກັນ ແລ້ວກະໃສ່ຖົງໄປໄວ້ ໃສ່ຊ່ອງຟຣີດ. ດຽວຄັນວ່າອັນມີລູກຄ້າສັ່ງແລ້ວກະຈະຈຶ່ງເອົາອອກມາທອດ. ຕອນນີ້ເຮົາທອດຂາໄກ່ໄປກ່ອນ ທອດອັນທີ່ແບບວ່າມັນຍາກໆກ່ອນເນາະ ທອດອັນທີ່ມັນນານສຸກຫັ້ນໄປກ່ອນ. ທອດຂາໄກ່ນີ້ເປືອງນ້ຳມັນສຸດນີ້ ຂະໜາດຕິກໃສ່ບັກຫຼາຍມັນຍັງແຫ້ງລົງເລີຍ. ອັນ ໃຫ້ມັນປະໄວ້ໃຫ້ມັນເຫຼືອງໆ ງາມໆ ໜ້ອຍໜຶ່ງ ແລ້ວເຮົາຈຶ່ງຖອກອອກ ເອີຍ ຖອກອອກວ່າຊັ້ນ ປີ້ນ. ໂອ້ຍ ຄວາມຮ້ອນທຸກຄົນເອີຍ ຟ້າແດດນະ ແດດແທ້ແດດວ່າ ຮ້ອນແທ້ຮ້ອນວ່າ. ໄດ້ໃສ່ເສື້ອແຂນຍາວ ສົ້ງແຂນຍາວ ເພາະວ່າຢູ່ໜ້າເຕົາ ຍັງແສບໜ້າຢູ່ເລີຍນີ້ ໜ້າກໍບໍ່ໄດ້ລ້າງຈົນແມ່ນ. ດຽວເຮັດອີ່ຫຍັງແລ້ວ ແລ້ວຈຶ່ງຊິໄປອາບນ້ຳແຕ່ງໂຕອີ່ຫຍັງ ແລ້ວກໍມາເຝົ້າຮ້ານຖ້າລູກຄ້າ ຕ້ອງການລູກຄ້າຈຳນວນຫຼາຍ. ນີ້ທຸກຄົນ ຕອນນີ້ກໍແລ້ວລະເນາະ ອາຫານການກິນຂອງເຮົາ ອາຫານຂາຍຂອງເຮົາ. ອັນນີ້ກໍເປັນຕົ້ມໄຂ່ ມື້ນີ້ຈະມີຕົ້ມໄຂ່ເນາະ ຕິກວ່າຊິເຮັດໜຶ້ງໄຂ່ລູກ ແຕ່ວ່າມັນກໍຊິຮອດປີໃໝ່ລະ ຢ້ານແບບວ່າເຂົາເຈົ້າໄປຫຼິ້ນບ່ອນອື່ນ ແລ້ວກໍຄືຊິບໍ່ໄດ້ຂາຍນະ ກໍເລີຍວ່າບໍ່ໄດ້ສັ່ງມາ. ແລ້ວອັນນີ້ແມ່ນອັນທອດຂາໄກ່ຂອງເຮົານີ້ ທຸກຄົນເບິ່ງ ເບິ່ງແມ ງາມໆເນາະ. ແຕ່ວ່າຜູ້ໃດທີ່ບໍ່ມັກກິນແປ້ງກໍຈະບໍ່ປຶ້ມ ຜູ້ໃດມັກກິນແປ້ງກໍຈະມັກຢູ່ເນາະ. ນີ້ ເຮົາກໍເຮັດໃຫ້ມັນງາມ ມັນຈຶ່ງເປັນຕາແຊບ ຈຶ່ງເປັນຕາກິນເນາະ ຖ້າບໍ່ເອືອບແປ້ງມັນກໍບໍ່ເປັນຕາແຊບຊີ້ນະ. ອັນນີ້ກໍຄືຕີນໄກ່ ຕົວມົດນະທຸກຄົນ ຕົວມົດ ແລ້ວອີ່ແມ່ລະເອົາອັນນີ້ມາໃສ່ ນີ້ ເອົານ້ຳມາໃສ່. ອັນນີ້ເຮົາຈະແພັກໄວ້ເນາະ ຈະແພັກກ້ອນນີ້ໄວ້ ເພາະວ່າອັນມົດນະ ທັງມົດທັງອັນຢ້ານຝຸ່ນຢ້ານຫຍັງແດ່ເນາະ ຄັນຊິປະເບີຈັ່ງຊີ້ເລີຍນະ. ນີ້ ອັນນີ້ກໍເປັນອາຫານເຄື່ອງຂາຍມື້ນີ້ຂອງເຮົາ ແລ້ວກໍມີປະເພດຕຳ ຂະໜົມຫຍັງມີຄືເກົ່າເນາະ. ນີ້ ຕອນນີ້ກໍຊິໄດ້ຖ້າລູກຄ້າແຫຼະທຸກຄົນເອີຍ. ເບິ່ງແມ ອັນ ເມື່ອຍ ເມື່ອຍນຳໃບມະຂາມເດ້ ຟ້າລົມຍາມໃດລະປິວມາແຕ່ພີ້ນະ ເຕັມເລີຍຢູ່ນີ້ ເຕັມອະຍະ. ເບິ່ງອາກາດມື້ນີ້ກໍຮ້ອນໆ ແຕ່ວ່າມີລົມ ມື້ນີ້ຫັ້ນມີລົມເນາະ ເດ້ ລົມແຮງກໍ ລົມແຮງ ເຢັນຢູ່ ແຕ່ບໍ່ມັກອັນໃບມະຂາມນີ້ນະ ໃບມະຂາມຈະແມ່ນຫຼົ່ນແທ້ວ່າ ລົມເຢັນ ແຕ່ວ່າມັນພັດອາຍຮ້ອນມາຄືເກົ່າຫັ້ນແຫຼະເນາະ. ແຕ່ວ່າຕິກກໍຊິໄດ້ຢູ່ເທິງຢູ່ຕູບຫັ້ນແຫຼະ ເພາະວ່າຍັງບໍ່ມີໝ່ອງຢູ່ ຢູ່ໝ່ອງນີ້ນະ ຢາກໄດ້ເປເນາະ ໄດ້ເປມານັ່ງນອນຢູ່ນີ້ ແລ້ວກໍນັ່ງຢູ່ຕູບເອົາ. ກິນເຂົ້າເດີທຸກຄົນ ຍັງບໍ່ໄດ້ກິນເຂົ້າແຕ່ເຊົ້າ ກິນເຂົ້າສວຍບາດດຽວ. ແມ່ ເອົາວ່າມາກ້ຽງແມ່ ກ້ຽງຫວານຫວາ? ກ້ຽງໃສ່ນ້ຳຜຶ້ງ. ເອົາ ໄດ້ຍິນຢູ່ຫວາ? ອັນນີ້ນ້ຳຈິ້ມໄກ່. ເອົາ ໄດ້ຍິນຢູ່ຫວາ? ແລ້ວເຮົາຊິມາຊີມທອດຕີນໄກ່ ແລ້ວກະທອດຂາໄກ່. ອັນນີ້ຈະເອົາຂານ້ອຍມາຊີມ ແລ້ວກະຕີນທີ່ມັນບໍ່ງາມມາກິນເນາະ ມາກິນຈິ້ມກັບອັນຊອດບັກເລັ່ນ ຊອດມະເຂືອເທດ ແລ້ວກະນ້ຳຈິ້ມໄກ່ແມ່ປະນອມ ແຊບໆເລີຍໂຕນີ້ນະ. ແລ້ວກະມີລວກຜັກ ໄຂ່ຊິດຊີອິ້ວໃສ່ ເຫຼືອຂອງນ້ອງສາວກິນກະເຫຼືອມາກິນ. ອັນນີ້ເປັນແຈ່ວເຜັດ. ມາເດີ ກິນເຂົ້ານຳກັນເດີ. ໄດ້ກິນແຕ່ເຊົ້າ ຫາກະໄດ້ກິນ ຫາກະແລ້ວວຽກ ກິນແລ້ວ ແລ້ວກະຊິໄປອາບນ້ຳ. ໝາກຜູງຫວາ ໝາກຜາງຫວາ ໝາກຜູງຫວາ ໝາກຜາງ ສົ້ມໂພດໝາກຜາງ ກິນບໍ່ໄດ້. ແລ້ວບໍ່ເດັກ ແຊບເລີຍ. ແຈ່ວປາແດກກັບລວກຜັກ. ຈະມາຂາຍໝາກກ້ຽງ. ຊີ້ນຂາໄກ່ເຮົາ ດຽວວ່າສຸກເລີຍ. ມັນມີຂານ້ອຍຂາໃຫຍ່ປົນກັນ. ປົກກະຕິກໍນ້ອຍຢູ່ລະ ແລະແຮງນ້ອຍຕື່ມ. ເພິ່ນນາຕຶງລະ ຊິທອດຂາໄກ່ກ່ອນ ເພາະວ່າຂາໄກ່ມັນຕ້ອງໄດ້ໃຊ້ແປ້ງຫຼາຍເນາະ ຕ້ອງໄດ້ໃຊ້ເກືອກແປ້ງມັນນະ. ແລ້ວໂຕນີ້ນະ ຕີນໄກ່ນີ້ຈະບໍ່ໄດ້ເກືອກນະ ຈະແບບຄົນໃສ່ນ້ຳ ຊຶ່ງມາຈືນອັນຕີນໄກ່ກ່ອນເດເນາະ. ແລ້ວບັດນີ້ເຮົາມາຈືນຂາໄກ່ແລ້ວ ເຮົາໄດ້ເກືອກແປ້ງ ບັດແປ້ງມັນເຫຼືອ ຫຼືວ່າມັນຕິດຢູ່ຈານ ກະເສຍຖິ້ມຊື່ໆເນາະ. ເທື່ອໜ້າຕິກຊິທອດຂາໄກ່ ແລ້ວເວລາທີ່ແປ້ງມັນເຫຼືອຢູ່ພະທາດເນາະ ທີ່ເຮົາເກືອກຫັ້ນນະ ຕິກກະຊິເອົາມາຄົນໃສ່ນ້ຳ ແລ້ວກະທອດຕີນໄກ່ເລີຍ ມັນຈຶ່ງບໍ່ໄດ້ເສຍແປ້ງເນາະ. ເສຍມັນກໍບໍ່ໄດ້ເສຍຫຼາຍເນາະ. ຊີມຂາໄກ່ ຕີນໄກ່ ອ້າວ ກອບໆ ກອບມາກ. ອັນນ້ຳຈິ້ມໄກ່ ແຊບ ນ້ຳກະດູກເລີຍ ມັນກອບ. ກອບມາກ. ເອົາທິຊຊູມາ. ງຽບເລີຍ. ຕອນນີ້ເປັນເວລາ 12 ໂມງຍາມ. ເມື່ອກີ້ຄິດວ່າ 11 12 ໂມງຍາມ ບໍ່ແມ່ນ 10 ໂມງ 11 ໂມງເນາະ ຕອນເຮົາທອດຫັ້ນນະ. ບໍ່ໄດ້ເບິ່ງໂມງນະ ກະເອົາ ກະບໍ່ຖືກຊື່ ເພາະວ່າ ມັນຮ້ອນລະຄິດວ່າມັນທ່ຽງແລ້ວນະ. ຈິງໆ ຍັງເຊົ້າຢູ່ 10 ໂມງຍັງເຊົ້າຢູ່. ອັນລືມວ່າຕິກສັ່ງອັນນີ້ມາ ມັນຈະມີເປັນຖັງໂຟມແບບນີ້ເນາະ ກໍຈະຮວມເຂົ້າກັນນະ. ອັນນີ້ມັນແຕກ ນີ້ ມີແຈ່ວໃຫ້ພ້ອມ. ຫົວແຈ່ວອີ່ຫຍັງ ໄຂ່ລູກໄກ່ເນາະ ເປັນໄຂ່ລູກຫັ້ນນະ. ເຄີຍກິນແຕ່ໄຂ່ລູກເປັດເນາະ ແຕ່ວ່ານີ້ເປັນໄຂ່ລູກໄກ່. ລອງມາຊີມເບິ່ງ ສັ່ງໄປຫຼາຍມື້ແລ້ວ ແຕ່ວ່າບໍ່ໄດ້ກິນ. ຫາກໍມາຮອດມື້ວານມື້ຊືນນີ້ ສອງສາມມື້ແລ້ວ ແຕ່ວ່າບໍ່ມີເວລາໄດ້ກິນເດ້. ພໍດີເປີດຮ້ານ ລອງມາຊີມເບິ່ງ ເຫັນກໍໄດ້ກິນຫຼາຍໆ ແຕ່ວ່າໂຕນັ້ນເປັນຂອງຄົນໄທບໍ່ເນາະ ອັນເປັນສີຂຽວຫັ້ນນະ. ອັນນີ້ໜ້າຈະຂອງຈີນ ຊື້ນຳເຂົາເຈົ້າຢູ່ອັນຕໍ່ ຊື້ນຳສາວກີ້. ມັນເປັນຄືເຄື່ອງເທດອັນຈີນຫັ້ນນະ ຊີມເບິ່ງ. ເຫັນເຂົາເຈົ້າກິນແຊບແທ້ແຊບວ່າ. ທຳມະດາໄປອຸ່ນອີກເນາະ ແຕ່ວ່າອັນນີ້ຕິກເອົາມາກິນໃຫ້ເບິ່ງ ບໍ່ໄດ້ອຸ່ນ ແກະກິນໄດ້ເລີຍເນາະ. ນົວ ມັນຈະມີເຄື່ອງເທດ ອັນ ກິ່ນເຄື່ອງເທດຈີນນະ ແຕ່ວ່າຂອງອາຫານຈີນແທ້ ຕິກກໍພັດບໍ່ມັກປານໃດ. ຜູ້ໃດມັກກໍອາດຈະແຊບເນາະ. ບໍ່ມັກກິນອັນເຄື່ອງເທດຈີນ ກໍຕ້ອງໜ້າຈະໃສ່ບໍ່ໃຫ້ມັນຄາວ. ນີ້ມັນນ້ຳແຈ່ວ ໜ້າຈະເປັນຜົງ ເປັນຜົງໝາລ່າບໍ? ລາວກິນແນວໃດວະ ຈັ່ງຊີ້. ຄັນໄຂ່ລູກເປັດຫັ້ນຕິກມັກ ມັກ. ຄືເປັນໂຕອະທຸກຄົນ. ໂຕໃຫຍ່ອະເດ້ນີ້ ມີຂົນ. ຜົງໝາລ່າແທ້. ໃຫ້ລາວກິນຕາແຊບ ຕາແຊບ. ເຂົາເຈົ້າວ່າໄຂ່ໄກ່ນີ້ແຊບກວ່າ ໄຂ່ລູກໄກ່ນີ້ແຊບກວ່າໄຂ່ລູກເປັດ ແຕ່ຕິກວ່າໄຂ່ລູກເປັດແຊບກວ່າ. ຄືວ່າແຫຼະ ຂອງແຊບຢູ່ຂຶ້ນກັບຜູ້ມັກ. ມີ 10 ໜ່ວຍນີ້ 130,000 ກີບ. ມັນມີໂຕ ຄັນໂຕໃຫຍ່ຕິກກໍບໍ່ກ້າກິນເດ້ ຄັນໂຕນ້ອຍລະກິນຢູ່. ເພາະວ່າໄຂ່ລູກເປັດ ເຂົາເຈົ້າບໍ່ໄດ້ໃສ່ເຄື່ອງເທດອີ່ຫຍັງຫັ້ນ ເຮົາເອົາມາຕົ້ມກິນ ນ້ຳນົວມັນກໍແຊບ. ແຕ່ອັນນີ້ເຂົາເຈົ້າຈະໃສ່ເຄື່ອງເທດຂອງຈີນ ຕິກກໍບໍ່ມັກ. ກໍແຊບຢູ່ ໃຫ້ກິນຫຼາຍກໍກິນບໍ່ໄດ້ ອີ່ແມ່ນອນ. ໄຂ່ຂາວ ໄຂ່ດຳ. ອັນນັ້ນ ໄຂ່ລູກເປັດແຊບກວ່າ ສຳລັບຕິກເນາະ.